ໂອ້ ເອົາ ໂອ້ຍ ໜໍ່ໄມ້ໃຫຍ່ແທ້ນີ້ ປາດໂທ້ ໂອ້ ພີ່ນ້ອງ ປາດໂທ້ ເຈົ້າໄດ້ຈະໂລ 2 ໂລ ຜູ້ຈັກຍອດດຽວນີ້ເນາະ ຜູ້ ທາງຄົນນ້ອຍກໍໄດ້ອີກ ປາດໂທ້ ເຕັມເບິດເລີຍ. ເບິ່ງດູຂອງແມ່ບາດນີ້ ຂອງແມ່ເພິ່ນໄດ້ໄປໄດ້ບາດນີ້ ດຸອີ່ຫຼີເນາະ ສາມເອື້ອຍນ້ອງເພິ່ນນີ້ ດຸແຮງອີ່ຫຼີ ໄປຫາຢູ່ຫາກິນ ພີ່ນ້ອງເອີຍ. ມື້ວານກໍໄປຫາຟືນ ມື້ວານ ໂອ້ ນ້ອຍໆນີ້ກໍບໍ່ໄດ້ຢູ່ ບໍ່ໄດ້ເຊົາ ໄປນຳ ເພິ່ນຢາກໄປເອງເພິ່ນບໍ່ ສາມຄົນນ້ອຍເພິ່ນນີ້ ຢາກໄປເອງບໍ່? ບໍ່ໄດ້ ເຈົ້າບໍ່ໄດ້ຊຸມ ບໍ່ໄດ້ຄວນຊວນອັນນັ້ນ ຕັ້ງວ່າຢາກໄປຫາກິນແຕ່ນ້ອຍອີ່ຫຼີຊະ. ເຮັດຖົງເທົ່າໃດອັນນີ້? ຮະ? ໃຫ້ເຈົ້າກິນຊື່ໆ. ເຮີ້ຍ ບໍ່ວ່າດອກ ໃຫ້ເຈົ້າກິນມ່ວນຊື່ໆ. ປ້າ ເອົາ ໝາກກະຕະລຸ ຂອບໃຈ ໂດຍ ກິນນຳກັນເດີ ໂດຍ ກິນນຳກັນ ໃຫ້ທາງຄົນຂະຫຍັນເພິ່ນ ພີ່ນ້ອງເອີຍ. ອັນນີ້ຮ້ານນ້ອງທາຍ ພີ່ນ້ອງເອີຍ. ໃຜເຮັດຮ້ານໃຫ້ນີ້ ຮະ? ບໍ່ ໃຜເຮັດຮ້ານໃຫ້ເຈົ້ານີ້? ບ່າວຈັນ. ບ່າວຈັນບໍ່? ໂດຍ ໂອ້ ນີ້ພີ່ນ້ອງເອີຍ ບ່ອນຫ້ອຍ ຕັ້ງໄວ້ເນາະ ຕັ້ງໄວ້ ຕັ້ງໄວ້. ເອົາເນາະພີ່ນ້ອງ ເປີດພາບມາ ຕອນນີ້ເຂົ້າມາຫາທາງຄອບຄົວນ້ອງມາຍນ້ອງທາຍເພິ່ນຄືເກົ່າເນາະພີ່ນ້ອງ. ເອົ້າ ມາແຕ່ທາງເດນະເນາະ. ປາ ສະບາຍດີ ສະບາຍດີ. ມື້ວານນີ້ມາແຕ່ຫາຟືນ ບັດນີ້ມາແຕ່ຫາຫຍັງເດມື້ນີ້ເນາະ? ເຂົ້າມາມື້ນີ້ ຫາໜໍ່ໄມ້ບໍ່? ໂອ້ ໄປ ໄປ ໄປເບິ່ງຢູ່ເຮືອນໄປ ຈັ່ງໃດ. ໂອ້ ຜູ້ຄົນນ້ອຍເພິ່ນກໍຈັກໄດ້ອີ່ສັງອັນນີ້ ເຕັມຫຼັງເຕັມກະບຸງກະຕ່າແລ້ວ. ບໍ່ແມ່ນກະຕ່າເດ້ ອັນນີ້ຫຍັງວະ? ໂອ້ ໜໍ່ໄມ້ຍອດຂາວອີ່ຫຼີພີ່ນ້ອງ ເຮັດທາງຫຼັງເພິ່ນ. ປາໂທ້ ພີ່ນ້ອງເອີຍເນາະ. ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີເນາະພີ່ນ້ອງເນາະ. ເຂົ້າມາຫາທາງນ້ອງທາຍ ນ້ອງທາຍເພິ່ນ ນ້ອງມາຍເພິ່ນເນາະ. ໂອ້ ຜູ້ເພິ່ນຕັດໄມ້ມານຳ ມື້ວານນີ້ມາທາງພຸ້ນພີ່ນ້ອງເອີຍ ມື້ນີ້ມາທາງພີ້. ຈັກເພິ່ນມາຫາແຕ່ທາງໃດ ດຽວມາຖາມເພິ່ນກ່ອນພີ່ນ້ອງເອີຍເນາະ. ປາໂທ້ ໂອ້ ເອົາ ໂອ້ຍ ໜໍ່ໄມ້ໃຫຍ່ແທ້ນີ້ ປາດໂທ້ ໂອ້ ພີ່ນ້ອງ ປາດໂທ້ ເຈົ້າໄດ້ຈະໂລ 2 ໂລ ຜູ້ຈັກຍອດດຽວນີ້ເນາະ. ຜູ້ ທາງຄົນນ້ອຍກໍໄດ້ອີກ ປາດໂທ້ ເຕັມເບິດເລີຍ. ເບິ່ງດູຂອງແມ່ບາດນີ້ ຂອງແມ່ເພິ່ນໄດ້ໄປໄດ້ບາດນີ້. ໂອ້ ໂອ້ ຮຶບ ຈວດອອກມາອີກ. ໂອ້ຍ ປ້າ ແມ່ກັບອັນຄົນນີ້ຊ້ຳກັນບໍ່ຈັກ. ປ້າ ນີ້ຄົນນີ້ກໍໄດ້ຫຼາຍອີ່ຫຼີພີ່ນ້ອງເອີຍ ທັງນ້ອງນ້ອຍເພິ່ນນີ້ກໍໄດ້ ມີແຕ່ຍອດໃຫຍ່ໆ ພີ່ນ້ອງ. ສະບາຍດີນ້ອງມາຍເດີ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເອີຍ. ຜູ້ ປາໂທ້ ໄດ້ຫຼາຍອີ່ຫຼີ ໄປຫາສາມສີ່ຄົນຄືເກົ່າເນາະ. ໂອ້ ເບິ່ງເສື້ອນ້ອງເພິ່ນປຽກເບິດເລີຍພີ່ນ້ອງເນາະ ມີແຕ່ຂີ້ຕົມ ເພາະວ່າຝົນຕົກບືນຫ້ວຍພີ່ນ້ອງເອີຍ. ໜໍ່ໄມ້ຫຍັງອັນນີ້? ວ່າໜໍ່ໄມ້ຫຍັງອັນນີ້ຮະ? ໜໍ່ໄມ້ໄຜ່ ໜໍ່ໄມ້ໄຜ່ບໍ່? ໂດຍ ໄປຫາຢູ່ແຖວໃດອັນນີ້? ແຖວຫ້ວຍແຖວຮ່ອງພຸ້ນບໍ່? ໄປຫາຢູ່ຫ້ວຍ. ໂອ້ ໜໍ່ໄມ້ເພິ່ນບໍ່ຫ້າມເນາະ ຫາໄດ້ເນາະ. ໂດຍ ຊິເຮັດແນວໃດອັນນີ້? ຮະ? ບໍ່ໄດ້ລັກເນາະ ໂດຍ ມີແຕ່ວ່າໃຜຢາກໄປຫາກໍຫາໂລດເນາະ. ໂອ້ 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 ສະມາຍອດໃຫຍ່ຄັກແທ້ອັນນີ້. ເຈົ້າຄືໝານແທ້ພຸ້ນ ຍອດບັກໃຫຍ່ກວ່າໝູ່ເລີຍ. ໂອ້ ໝານອີ່ຫຼີ. ນ້ອງຫຍັງກໍລືມແລ້ວ ນ້ອງທາຍເນາະ. ໂອ້ ນ້ອງທາຍນີ້ໝານເລີຍໝູ່ນີ້ ມີແຕ່ຍອດໃຫຍ່. ນີ້ນ້ອງນ້ອຍເພິ່ນກໍໝານຄືກັນນີ້. ໂອ້ ຊ່ຳຄົນນ້ອຍແລ້ວ ຄົນນ້ອຍ. ຮະ? ນາຍ ນາຍອັນນາຍ. ໂອ້ ສັບໃສ່ກັນ. ໂຕນີ້ຍອດຂຽວເນາະ. ໂອ້ ມັນຂົມບໍ່? ສີຂົມ ຢ່າມັນຕົ້ມຫຼາຍໆ. ອັນນີ້ຫວານນີ້ເນາະ. ໂດຍ ຫວານນີ້ ນີ້ກໍຫວານນີ້ເນາະ. ມັນຂາວແລ້ວຫວານ. ຊິເຮັດແນວໃດບັດນີ້? ຊິເຮັດແນວໃດກິນອັນນີ້? ຮະ? ໃສ່ຖົງ ເຮັດໜໍ່ໄມ້ຖົງ ໃສ່ຖົງຂາຍບໍ່? ໂອ້ ຂາຍພີ່ນ້ອງ ເຮັດຖົງຂາຍເນາະ. ໂອ້ ເອົາ ລອງເບິ່ງຊິເຮັດແບບໃດຂາຍນີ້. ໂອ້ ກຽນຫົວມັນອອກກ່ອນເນາະ ປາດຫົວມັນອອກກ່ອນພີ່ນ້ອງເອີຍ. ສະບາຍດີເດີຕູ້ເດີ. ໂອ້ ຕູ້ລາວກໍໄປຫາອັນ ເອົາເຄື່ອງມາໃສ່ ຖົງຢາງມາໃສ່ກ່ອນບັດນີ້. ອໍ ຄັກໆໆ ພີ່ນ້ອງເອີຍ ໂພດໂພ. ເຈົ້າໄປເຫັນແນວໃດນີ້? ເຫັນຂຸດເອົາບໍ່ ຫຼືວ່າແນວໃດນີ້? ຂ້ອຍຂຸດ. ບໍ່ໄດ້ເຫັນບໍ່ຍອດມັນນີ້? ໂດຍ. ບໍ່ເຫັນເລີຍ. ໂດຍ. ປໍ ແບບຂຸດເອົາເລີຍນີ້. ປາດໂທ້ ພີ່ນ້ອງເອີຍ ໄປເຫັນສ່ຳນີ້ຄິດວ່າບໍ່ໄດ້ໃຫຍ່ດອກ ຄັນມັນໂປ່ງມາສ່ຳນີ້ ຄິດວ່າມັນຊິນ້ອຍໆ. ໂອ້ ຍອດໃຫຍ່ແຮງເລີຍ. ສົມມຸດວ່າແໜງມັນນີ້ບໍ່ໄດ້ເອົາບໍ່? ແໜງມັນນີ້ບໍ່ເອົາເນາະ ມັນໂປ່ງແຖວງ່າມັນບໍ່ເອົາເນາະ ມີແຕ່ຫາເອົາຢູ່ດິນເລີຍ ມັນຂົມຢູ່ງ່າມັນເນາະ. ຂະໜາດຍອດຊ່ຳນີ້ຍັງຂຶ້ນມາຍັງຂົມແຫຼະຊ່ຳນີ້. ໜໍ່ໄມ້ອັນດຽວກັນເບິດ ຊະນິດດຽວກັນເບິດບໍ່ອັນນີ້ ຫຼືວ່າຄົນລະຊະນິດ? ອັນນີ້ມັນຍາວແຫຼະ. ໂອ້ ຊະນິດດຽວກັນເລີຍ ມັນຍາວ. ອໍ ມັນຕົວນ້ອຍຍາວ ອັນບໍ່ແມ່ນ ຕົວນີ້ ໄດ້ໃນເລີຍໃນ. ຄັກອີ່ຫຼີພີ່ນ້ອງເອີຍ ມັກງາມອັນ. ໂອ້ ຕົວຂາວໆ ອັນແຊບ ແຊບເດ້ນີ້ ແກງກໍແຊບ ຕົ້ມກໍແຊບ ຫວານຄັກຕົ້ມນີ້. ໂອ້ ດຸອີ່ຫຼີເນາະ ສາມເອື້ອຍນ້ອງເພິ່ນນີ້ ດຸແຮງອີ່ຫຼີ ໄປຫາຢູ່ຫາກິນພີ່ນ້ອງເອີຍ. ມື້ວານກໍໄປຫາຟືນ ມື້ວານ ໂອ້ ນ້ອຍໆນີ້ກໍບໍ່ໄດ້ຢູ່ ບໍ່ໄດ້ເຊົາ ໄປນຳ. ເພິ່ນຢາກໄປເອງເພິ່ນບໍ່ ສາມຄົນນ້ອຍເພິ່ນນີ້ ຢາກໄປເອງບໍ່? ເຈົ້າບໍ່ໄດ້ຊຸມ ບໍ່ໄດ້ຄວນຊວນອັນນັ້ນ. ຕັ້ງວ່າຢາກໄປຫາກິນແຕ່ນ້ອຍອີ່ຫຼີຊະ. ໂອ້ ຄືວ່າແຫຼະພີ່ນ້ອງ ບໍ່ໄປກໍບໍ່ໄດ້ກິນເລີຍເນາະ ບໍ່ໄດ້ໄປຫາຢູ່ຫາກິນກໍບໍ່ມີແນວກິນ ບໍ່ມີແນວຊື້. ເຫັດຖົງເທົ່າໃດອັນນີ້? ຮະ? ໃຫ້ເຈົ້າກິນຊື່ໆ. ເຮີ້ຍ ບໍ່ວ່າດອກ ກິນມ່ວນຊື່ໆ. ປ້າ ພີ່ນ້ອງເອີຍ ທາງນ້ອງມາຍ ຫຼືວ່າຄອບຄົວທາງນ້ອງມາຍເພິ່ນວ່າໃຫ້ກິນຊື່ໆ ເພິ່ນວ່າ. ບໍ່ ເອົາ ຂອບໃຈຫຼາຍໆ ຂອບໃຈຫຼາຍໆ. ພີ່ນ້ອງເອີຍເນາະ ໂອ້ ຊິໄດ້ກິນຕົ້ມໜໍ່ໄມ້ ກໍແຊບຕອນນີ້ແຫຼະ ອັນນີ້ເນາະ. ປ້າ ພີ່ນ້ອງເອີຍ ແກງກໍໄດ້ເນາະ ແກງກໍໄດ້. ອໍ ເອົາ ສົມມຸດວ່າເຈົ້າຊິໄປເຮັດຖົງນີ້ ຂາຍຖົງເທົ່າໃດ? 30 ຖົງ 30 ເນາະ. ໂດຍ ໂອເຄ ພີ່ນ້ອງເອີຍ ຖົງລະ 30. ໄປໝອດນ້ອຍ ແມ່ຕາຈ້າບາງໜ້ອຍຊິໄປ. ໂອ້ ອັນນີ້ກໍເອົາເຊັດໆ ພີ່ນ້ອງ ອະນາໄມຂີ້ດິນອອກກ່ອນ ອະນາໄມຂີ້ດິນອອກແລ້ວກໍເຮັດຖົງ ໄປຂາຍແຖວໃດ? ໄປເລາະຂາຍ ຫຼືວ່າຫ້ອຍຂາຍ ຫຼືວ່າຈັ່ງໃດ? ຂາຍຢູ່ໃກ້ໆນີ້ເນາະ. ໂດຍ ໂອ້ ມີຮ້ານນ້ອຍບໍ່ ຫຼືໃດໆ? ໂອ້ ມີຕູບນ້ອຍເນາະ ໄດ້ຫຍັງກໍໄປຂາຍໃນຕູບນ້ອຍຫັ້ນ. ເພິ່ນກຳລັງແບ່ງກັນພີ່ນ້ອງເນາະ ແບ່ງກັນໃສ່ຖົງ. ອໍ ເຈາະຕະລອງ ຕະລອງ ເອົານ້ອຍໄປໃຈ. ພີ່ນ້ອງ ດຽວເບິ່ງເພິ່ນ ອັນນີ້ບໍ່ໄດ້ເຊັດເລີຍບໍ່? ໃສ່ເລີຍ. ອໍ ນີ້ໃຫ້ລະນ້ອຍແກງ. ອໍ ໃຫ້ອັນສາວລະນ້ອຍແກງບໍ່? ໂດຍ ໂອ້ ພີ່ນ້ອງ ເພິ່ນກໍມີນ້ຳໃຈອີ່ຫຼີຊະພີ່ນ້ອງເອີຍ. ອໍ ລ້າງໄມ້ເຈາະເດັ່ນ ຄັກໆໆ ພີ່ນ້ອງເອີຍເນາະ. ໂອ້ຍ ສຽວໆ ຢ້ານຜ້າ ຢ້ານຜ້າ. ໂຕນີ້ມັນຄືຊິຄາຕໍເບິ່ງນີ້ ມີຕໍໄດ້ໃນຊ່ຳນີ້ເນາະ ຫຼືວ່າມັນຢູ່ເລິກບໍ່? ເລິກແລ້ວ. ອໍ ສົງໄສຄາອັນຮາກມັນບໍ່ຈັກ. ໂອ້ ຍາມນີ້ໜໍ່ໄມ້ເກີດແລ້ວ ພີ່ນ້ອງ ຍາມຝົນ ໜໍ່ໄມ້ເກີດຍາວ. ອັນນີ້ເຫັນເປັນຍອດອັນນີ້ເນາະ ອັນນີ້ຂຸດເອົານີ້ເນາະ. ໂດຍ ຕົ້ນນີ້ຂຸດເອົາ ຂຸດ ຫາເຊາະຫາຈິ້ມເອົາເລີຍເນາະ. ໂອ້ ສຽງອັນກົບສຽງຂຽດຮ້ອງເລີຍພີ່ນ້ອງເອີຍ. ນີ້ຄົນນ້ອຍເພິ່ນສາມຄົນນີ້ ຖ້າແມ່ນວ່າດຸ ອໍ ໂຕ ແບບອັນນັ້ນແມບເອົາເລີຍນີ້ເນາະ ຂີ້ຕົມນີ້ ຂີ້ຕົມຕິດສົ້ງຕິດເສື້ອພີ່ນ້ອງເອີຍເນາະ. ທາງ ຢາກໄປເຫັນຕອນເພິ່ນຂຸດເດ້ ຄືຊິມ່ວນໄປດອກເນາະ. ຫາຂຸດຈີມເອົາແຖວຫ້ວຍແຖວຮ່ອງ. ໄປແຕ່ເຊົ້າພຸ້ນບໍ່? ແຕ່ເຊົ້າ ໂດຍ ແຕ່ 6 ໂມງ 6 ໂມງ. ໂດຍ ເບິ່ງຕອນນີ້ກໍເປັນເວລາຢູ່ ອໍ 10 ໂມງກວ່າແລ້ວພີ່ນ້ອງເອີຍ. ໄກບໍ່? ໄກ. ອໍ ແຕ່ນ້ຳເຊຫັ້ນນະ. ໂອ້ ບໍ່ມີລົດໄປເນາະ ກໍເລີຍຊ້ານຳຍ່າງເນາະ. ໂດຍ ຍ່າງຕີ ຊ້ານຳຍ່າງ. ໂອ້ຍ ຍ່າງ ຍ່າງໄປພີ່ນ້ອງເອີຍ ໄກ. ຖ້າວ່າໃກ້ຍັງວ່າໄຄແດ່ ຖ້າມີລົດໄປກະໄປຢູ່. ຕັ້ງໃຫຍ່ອີ່ຫຼີຍອດເດ້. ໂອ້ ຂີ່ລົດເອງ ແກງຍອດດຽວກໍບໍ່ເບິດອັນນີ້ ແກງຍອດດຽວກໍ ໂອ້ ກິນບໍ່ເບິດຊ້ຳນີ້ ໂພດໂພເລີຍນີ້. ຕົ້ມກໍຈັກຊິຈືດໄວຢູ່ດອກ ມັນຂາວ. ໄວ ໄວຢູ່ ກິນນັ້ນ ກິນຄອບຄົວໜຶ່ງກໍບໍ່ເບິດອັນນີ້ ຍອດດຽວ ໃຫຍ່ໂພດ. ໂອ້ ໂຕ ໂອ້ ຄັກໆໆ ເປັນໄງ ເຈົ້າຊິໄດ້ຈັກຖົງເດ້? ຫາກໄດ້ຈັກຖົງແລ້ວນີ້? ໄດ້ສອງຖົງ ສອງຖົງແລ້ວເນາະ. ໂອ້ ຖົງລະ 30 ພີ່ນ້ອງເນາະ. ອັນນີ້ທາງແມ່ກັບທາງນ້ອງນ້ອຍນີ້ຫານຳກັນບໍ່ ຫຼືວ່າຄົນລະຖົງເລີຍ? ຄົນລະຖົງເນາະ. ນ້ອງນ້ອຍໜຶ່ງຖົງ. ເຊັດເອົາອອກນຳເນາະ ຈັ່ງຊິຕົ້ມ. ອັນນີ້ນ້ອງທາຍ ອັນນັ້ນນ້ອງຫຍັງເກາະ ລືມແລ້ວ. ສຸດ. ນ້ອງສຸດ. ໂດຍ. ອັນນີ້ນ້ອງ ແຊກ. ແຊກ. ອໍ ນ້ອງແຊກ ນ້ອງສຸດ ນ້ອງແຊກ ນ້ອງທາຍ ນ້ອງມາຍເນາະ. ໂດຍ. ໂອ້ ຈື່ແລ້ວ ພີ່ນ້ອງເອີຍ ບາດນີ້ມື້ໜ້າກໍລືມອີກ. ດຽວໃຫ້ທາງເອື້ອຍເພິ່ນອັນນີ້ເຮັດແລ້ວກ່ອນເນາະ. ເອົາ ໝາກກະຕະລຸ. ຂອບໃຈ. ໂດຍ ກິນນຳກັນເດີ. ໂດຍ ກິນນຳກັນ ໃຫ້ທາງຄົນຂະຫຍັນເພິ່ນ ພີ່ນ້ອງເອີຍ. ຄັນມີອັນຕູ້ເຢັນແຊ່ແຮງແຊບ ໝາກອັນນີ້ ໃສ່ຕູ້ເຢັນ ອາກາດມັນເຢັນຢູ່ດອກ ກິນແຊບຢູ່. ອາກາດຮ້ອນລະກິນບໍ່ຈັກແຊບປານໃດອັນນີ້. ເຄີຍກິນຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ເອົ້າ ເຈົ້າຊິກິນແນວໃດຊະບັດນີ້? ປາດແບບໝາກແຕງ ລອກກາບ ລອກກາບມັນຢ່າຄືອັນນັ້ນນະ. ກິນແບບໝາກແຕງເຮົາກໍໄດ້ ໝາກແຕງອັນທີ່ວ່ານີ້ຢູ່ນຳໄຮ່ນຳສວນນະ ເອົາໃນມັນອອກ ໝາກແຕງ. ບໍ່ເຄີຍກິນຈັກເທື່ອບໍ່? ໂດຍ. ບໍ່ມີເງິນຊື້. ລົດຊາດມັນກໍຊິຫວານໆ. ເຮົາກໍໄດ້ສີ່ຖົງ ເຮົາກໍໄດ້ສາມຖົງ ທາງນີ້ເຈົ້າໄດ້ສອງຖົງເນາະ ຜູ້ດຽວ. ໂດຍ. ໂຕ ຈັກໂລເດ້ນີ້ເນາະ ໄດ້ຢູ່ 2-3 ໂລ ຖົງໜຶ່ງ ກໍບໍ່ກົວ ພີ່ນ້ອງເອີຍ 2 ໂລປາຍ ຫຼື 3 ໂລນີ້ແຫຼະ ມັນໜັກ ໄມ້ໃຫຍ່ຊ້ຳ. ຖ້າໄດ້ກິນເຂົ້າກິນນ້ຳເນາະ ກິນແລ້ວບໍ່ ຫຼືຍັງ? ຍັງບໍ່ໄດ້ກິນ. ໂອ້ ໄປແຕ່ເຊົ້າເນາະ. ໂດຍ. ປາໂຕ ບໍ່ຫິວເຂົ້າຫິວນ້ຳບໍ່? ມາຈະວ່າ 10 ໂມງກວ່າພຸ້ນ 11 ໂມງຍັງ ເພິ່ນວ່າເພິ່ນຫາກໍມາຮອດ ມັນໄກເນາະ. ຊິວ່າຈັ່ງໃດພີ່ນ້ອງເອີຍ. ປອກອອກຂາວຄັກອີ່ຫຼີພີ່ນ້ອງເອີຍ ເນື້ອມັນຂາວຈະດວະຢູ່. ໄດ້ສີ່ຖົງແລ້ວ. ໂອ້ຍ ສຽວ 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 ຢ້ານ ຢ້ານ ຢ້ານມື ຢ້ານມື. ໃກ້ຊິແລ້ວແລ້ວພີ່ນ້ອງ ໃກ້ຊິແລ້ວແລ້ວ ບາດນີ້ເຫຼືອໜ້ອຍໜຶ່ງ. ໄດ້ຢູ່ບໍ່ຖົງໜຶ່ງນີ້ ຮະ? ຍັງບໍ່ໄດ້. ບໍ່ໄດ້ບໍ່? ບໍ່ໄດ້ບໍ່ຖົງ. ຕຸ່ມ ຮ້ອຍ ໂຕນີ້ບໍ່ໄດ້ບໍ່? ເອີຍ ມັນບໍ່ໄດ້ ບໍ່ໄດ້ເນາະ. ບໍ່ໄດ້ກໍເອົາໄວ້ ເອົາໄວ້ຕົ້ມ ເອົາໄວ້ແກງ ເອົາໄວ້ແກງກິນຊະນີ້. ເອົາ ພີ່ນ້ອງເອີຍ ບາດນີ້ຫິ້ວໄປຂາຍໄປນ້ອງໄທ ເອົາໄປຂາຍບາດນີ້. ປູ້ ພີ່ນ້ອງເອີຍ ຫິ້ວຊ່ອຍນ້ອງເພິ່ນກ່ອນ ພີ່ນ້ອງເອີຍ. ໂອ້ ມ່ວນວ່ະ ຄືຊິມ່ວນວ່ະ ສົມມຸດວ່າໄປຫານີ້ນະນ້ອງ ພີ່ນ້ອງເອີຍ ໄປຫາຂາຍໜໍ່ໄມ້ ໄປຫາໜໍ່ໄມ້ມາຂາຍນະ. ໂອ້ ສຸດຍອດ ມ່ວນເດ້ພີ່ນ້ອງເອີຍເນາະ. ເພາະວ່າບ່າວນ້ອຍຢູ່ນຳທາງເອື້ອຍ ທາງນ້ອງອາເບີຍເພິ່ນ ແລ້ວກະທາງອ້າຍແກ້ວເພິ່ນ ໄປຫາໜໍ່ໄມ້ນີ້ກໍມ່ວນເດ້ພີ່ນ້ອງເອີຍ ຂ້າມຫ້ວຍຂ້າມເຊໄປ. ໂອ້ໂຕ ມາແລ້ວ ມາແລ້ວພີ່ນ້ອງເອີຍ ນີ້ ອອກມາຂາຍຢູ່ຫົນທາງ. ໃສ ເທົ່າໃດຂອງເຈົ້າລູກ? ໃສຮ້ານໃດ? ຮ້ານໃດ? ຮະ? ຮ້ານໃດ? ຮ້ານໃດ? ນ້ອງທາຍ ຮ້ານພີ່ບໍ່? ອັນນີ້ຮ້ານໃຜຊະອັນນີ້ ຮະ? ຮ້ານເພິ່ນຕົວນີ້. ອໍ ຮ້ານເຮືອນຂ້າງໆເພິ່ນພີ່ນ້ອງນີ້. ໂອ້ ອັນນີ້ຮ້ານນ້ອງທາຍພີ່ນ້ອງເອີຍ. ໃຜເຮັດຮ້ານໃຫ້ນີ້ ຮະ? ບໍ່ ໃຜເຮັດຮ້ານໃຫ້ເຈົ້ານີ້? ບ່າວຈັນ. ບ່າວຈັນບໍ່? ໂດຍ. ໂອ້ ນີ້ພີ່ນ້ອງເອີຍ ບ່ອນຫ້ອຍ ຕັ້ງໄວ້ເນາະ ຕັ້ງໄວ້ ຕັ້ງໄວ້. ໂອ້ ຕະປູກໍມີນີ້ ບ່ອນຫ້ອຍ. ຫ້ອຍມັນຊິຂາດ ຫຼືວ່າເພິ່ນບໍ່ເຫັນບໍ່ ຫຼືວ່າຈັ່ງໃດ? ຫ້ອຍນຳເບິ່ງ ໂຕໃດໂຕຖົງນ້ອຍນີ້ ຫ້ອຍນີ້ ໂຕຂາວໆນີ້ ຫ້ອຍໃສ່ນຳ ຢູ່ປາຍເລີຍ ມັນຊິບໍ່ຫັກບໍ່ນີ້? ໂອ້ ບໍ່ຫັກ ບໍ່ຫັກນີ້ ໄດ້ແລ້ວ ໄດ້ແລ້ວ. ຫ້ອຍໂຊນຳ ຫ້ອຍໂຊນຳພີ່ນ້ອງເອີຍ. ນີ້ ຫ້ອຍນຳໂຕນີ້. ໂອ້ ພີ່ນ້ອງເອີຍ ນີ້ ຫ້ອຍຄັກເລີຍພີ່ນ້ອງເອີຍເນາະ. ໂອ້ ຫ້ອຍບໍ່ລູກ? ເອົາ ຫ້ອຍໄປຊະ. ໂຕນັ້ນຕັ້ງເອົາໂຕນັ້ນ. ເບິດແລ້ວບໍ່ ຫຼືຍັງ? ເບິດແລ້ວ. ເບິດແລ້ວ. ໂດຍ. ອໍ ຫົກຖົງ. ເອົາ ພີ່ນ້ອງເນາະ ຫົກຖົງ ມາເດີພີ່ນ້ອງເອີຍ ຊື້ຊ່ອຍທັງນ້ອງທາຍ ນ້ອງສຸດເພິ່ນແດ່ພີ່ນ້ອງເອີຍເນາະ. ໄວ້ມາແຖວພີ້ແຫຼະພີ່ນ້ອງເອີຍນີ້. ເນາະພີ່ນ້ອງ ອັນນີ້ກໍຄືໜໍ່ໄມ້ທາງຄອບຄົວນ້ອງມາຍນ້ອງທາຍເພິ່ນເອົາໃຫ້ເນາະພີ່ນ້ອງເນາະ. ປໍ ມີແຕ່ຍອດຂາວໆ ພີ່ນ້ອງເອີຍເນາະ. ປໍ ບ່າວນ້ອຍກໍຫາກໍຊິເຄີຍກິນໜໍ່ໄມ້ແບບຊີ້ແຫຼະ. ດຽວບ່າວນ້ອຍກໍຊິໃຫ້ທາງສາວຫຼ້ານ້ອຍເພິ່ນເນາະພີ່ນ້ອງ ຕົ້ມກັບທຳ ໃຫ້ເພິ່ນແກງແດ່ ແລ້ວກໍຕົ້ມແດ່ມື້ນີ້ພີ່ນ້ອງເນາະ. ໄດ້ກິນເມນູໜໍ່ໄມ້ມື້ນີ້ ບ່າວນ້ອຍກໍໄດ້ ໂອ້ໂຕ ວ່າແຕ່ເກີດຍັງບໍ່ເຄີຍກິນໜໍ່ໄມ້ອັນນີ້ຈັກເທື່ອພີ່ນ້ອງເອີຍ. ຍອດຂາວຄັກອີ່ຫຼີນີ້ເນາະ. ໂອ້ ຈັກໜໍ່ໄມ້ຫຍັງກໍເພິ່ນເວົ້າ ໜໍ່ໄມ້ໄຜ່ບໍ່? ໜໍ່ໄມ້ໄຜ່ກໍບໍ່ຄືທາງບ້ານບ່າວນ້ອຍພີ່ນ້ອງເນາະ. ອັນນີ້ກໍຄືຮ້ານເນາະພີ່ນ້ອງ ຮ້ານທາງນ້ອງມາຍນ້ອງທາຍເພິ່ນຂາຍໜໍ່ໄມ້ ຫຼືວ່າໄດ້ໝາກກ້ວຍຫຍັງກະຢ່າເນາະພີ່ນ້ອງ. ເພິ່ນກໍເອົາມາຂາຍໃນແຄມຫົນທາງນີ້ແຫຼະພີ່ນ້ອງເອີຍເນາະ. ນີ້ເດ້ ບ່ອນເພິ່ນຂາຍກໍໄດ້. ທາງບ່າວນ້ອຍກໍຊິເຂົ້າໄປຕົ້ມໜໍ່ໄມ້ພີ່ນ້ອງເນາະ. ຢາກກິນແກງໜໍ່ໄມ້ ບ່າວນ້ອຍກໍໄດ້ ຢາກຕົ້ມໜໍ່ໄມ້. ມື້ນີ້ກໍມີໂອກາດແລ້ວພີ່ນ້ອງເນາະ. ມື້ນີ້ໄດ້ກິນແກງໜໍ່ໄມ້ ເບື່ອຊີ້ນເບື່ອໄຄແລ້ວພີ່ນ້ອງເນາະ. ທາງບ້ານກໍໄດ້ພີ່ນ້ອງເນາະ ແຕ່ລະມື້ກໍໄດ້ກິນແຕ່ ກິນຊີ້ນຫຼາຍກໍບໍ່ດີເນາະພີ່ນ້ອງ. ຊີ້ນໝູ ຊີ້ນງົວຄວາຍກໍໄດ້ ເພາະວ່າງົວກໍລະບາດຫຼາຍທາງບ້ານບ່າວນ້ອຍເນາະພີ່ນ້ອງເອີຍ. ກໍຢາກຫຼີກໆແດ່ພີ່ນ້ອງເອີຍ. ກິນໜໍ່ໄມ້ໜໍ່ຕອກ ຜັກຫຍອກຜັກຫຍ້ານີ້ແຫຼະພີ່ນ້ອງເອີຍ. ແຖວຮົ້ວແຖວສວນແຫຼະເນາະ ແຖວທຳມະຊາດ ແຖວປ່າແຖວດົງພີ່ນ້ອງເອີຍ. ເປັນຜັກກໍທຳມະຊາດ ບໍ່ໄດ້ປູກໃສ່ປຸ໋ຍໃສ່ຢາເນາະພີ່ນ້ອງເນາະ. ໝາກໂມໝາກແຕງກໍໄດ້ ກໍບ່າວນ້ອຍກໍມັກໝາກໂມທຳມະຊາດ ຄືໝາກໂມໄຮ່ ໝາກແຕງໄຮ່ຫັ້ນແຫຼະເນາະ. ຖ້າເຮົາປູກທຳມະຊາດນີ້ ໂອ້ ພີ່ນ້ອງເອີຍ ມີກິນແລ້ວມັນກໍປອດສານເຄມີຫຼາຍເນາະພີ່ນ້ອງເນາະ. ອັນນີ້ຄືກັນພີ່ນ້ອງເນາະ ໜໍ່ໄມ້ນີ້ກໍໄດ້ ຖ້າກິນຄູ່ມື້ຫຼາຍກໍບໍ່ດີອີກ ເປັນກະເພາະເນາະພີ່ນ້ອງເນາະ. ຕ້ອງມີປະສົມປະສານກັນຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າບ່າວນ້ອຍກໍບໍ່ໄດ້ກິນແກງໜໍ່ໄມ້ກໍດົນແລ້ວເນາະ ຫຼັງຈາກຢູ່ບ້ານຢູ່ຫຍັງກໍໄດ້ ມາກະນີ້ແຫຼະ ຄືຂຶ້ນມາທາງອ້າຍແກ້ວເພິ່ນກໍພາໄປຫາໜໍ່ໄມ້ເນາະພີ່ນ້ອງເນາະ. ທາງເອື້ອຍວັນເພິ່ນຫາໜໍ່ໝອກໜໍ່ໄມ້ ຫາກ້ານກົບກ້ານຂຽດ ບ່າວນ້ອຍກໍ ໂອ້ຍ ມ່ວນຫຼາຍພີ່ນ້ອງເນາະ. ເຂົ້າໄປຫາທາງອ້າຍແກ້ວເພິ່ນນີ້ແຫຼະພີ່ນ້ອງ. ຖ້າຈົບພາລະກິດບ່າວນ້ອຍກໍຊິລົງໄປຄືເກົ່າຄືເດີມເນາະພີ່ນ້ອງເນາະ. ກໍ FC ກໍທັກທາຍມາຫຼາຍຢູ່ ເພິ່ນກໍວ່າ ໂອ້ ຄືບໍ່ລົງໄປຫາອ້າຍແກ້ວ ປະມານນີ້ເນາະ. ກໍສຳເລັດພາລະກິດກ່ອນພີ່ນ້ອງເນາະ ກໍຊິໄດ້ລົງໄປອີກປະມານ 5-6 ມື້ນີ້ແຫຼະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍຂອບໃຈເພິ່ນຫຼາຍໆເນາະ ທາງຄອບຄົວນ້ອງມາຍນ້ອງທາຍເພິ່ນພີ່ນ້ອງເນາະ ທີ່ມອບໜໍ່ໄມ້ໃຫ້ບ່າວນ້ອຍພີ່ນ້ອງເນາະ. ໂດຍ ຂອບໃຈເພິ່ນໄປແລ້ວ ເພິ່ນກໍວ່າ ເອີ ບໍ່ເປັນຫຍັງ ເພິ່ນວ່າເນາະ. ໂດຍ ໄປຊະພີ່ນ້ອງ ກະທາງບ່າວນ້ອຍກໍຊິເຂົ້າໄປໃຫ້ທາງສາວຫຼ້ານ້ອຍເພິ່ນຕົ້ມໜໍ່ໄມ້ກ່ອນເນາະພີ່ນ້ອງເນາະ. ບ່າວນ້ອຍກະຕອນນີ້ກໍຊິທ່ຽງແລ້ວ ກໍຊິໄດ້ກິນເຂົ້າກິນນ້ຳກ່ອນ ຈັ່ງລຸຍງານ ເຂົ້າໄປຫາທາງພໍ່ຕູ້ເພິ່ນກ່ອນເນາະ ວ່າເປັນຈັ່ງໃດ ພໍ່ຕູ້ 7 ປີເພິ່ນໄດ້ເຮັດເຮືອນຊານໄປຮອດຂັ້ນໃດແລ້ວເນາະ. ຫຼັງຈາກທາງອາຈານເຮົາໄດ້ຊື້ສີວ່າຊັ້ນຊະເນາະ ຊື້ສີມາທາ ທາຂອບທາແຄບຫັ້ນແຫຼະພີ່ນ້ອງເນາະ. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.